ນີ້ ຫາໄດ້ກໍໂຕໜຶ່ງ. ຢ່າແລະ ລະຈະດັງໂຕມຕັກເລາະນຳ. ອັນນີ້ກໍປາຍໄກ່ໂຕມັນນີ້ ຈື່ໃຫ້ໄວ້ເຕາະ ປາຍຊອຍໂຕ. ທອງຕີນ. ໂອ້ 4 ໂມງແລ້ວ ໜາວ. ໂອ້ ສອງຄືນນີ້ໜາວແຮງອີ່ຫຼີ. ໜາວເຢັນເປ ຄັນນອນເຕັນໄຄແນ່ ຫາກຍັງໄຄແບບບໍ່ມີລົມເດ້. ໜາວນີ້ບໍ່ແມ່ນໜາວຫຍັງ ໜາວນ້ຳໝອກ ນ້ຳໝອກໜາແຮງອີ່ຫຼີ. ຕົກຄ່ຳມາແລ້ວກໍນ້ຳໝອກເຕັມ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດທຸກຄົນເດີ. ສະບາຍດີຕອນເຊົ້າ ຕອນນີ້ 4 ໂມງກັບ 48 ນາທີແລ້ວ ຊິໄປຫາການຈົນແຈ້ງພຸ້ນແຫຼະ. ຊ່ວງນີ້ນັ້ນ ດຽວນີ້ນັ້ນ ເລີ່ມແຈ້ງປະມານ 5 ໂມງເຄິ່ງ ພໍໄດ້ການປະມານ 20-30 ນາທີນະ. ລອງລຸ້ນເບິ່ງວ່າຊິໝານຫຍັງ ຊິໄດ້ຫຍັງມື້ນີ້ ເປັນມື້ສຸດທ້າຍຂອງການຢູ່ປ່າເຂດນີ້ ແລະ ຕອນສວຍໆກໍໄດ້ກັບບ້ານ. ດຽວຫາໂອກາດມື້ໜ້າວ່າຊິໄປທາງໃດຕໍ່ ຍັງເບິ່ງກ່ອນ ວ່າຊິລົງນ້ຳນີ້ກະຍັງທັນມີເຮືອນະ ແລ້ວກະວ່າຊິໄປທາງອື່ນ ກະຊິເວົ້າເລື່ອງຄ່າໃຊ້ຈ່າຍ ເລີຍເບິ່ງກ່ອນດຽວນີ້. ຈະໄດ້ກະຝາກເປັນກຳລັງໃຈໃຫ້ພໍ່ແມ່ພີ່ນ້ອງໝົດທຸກຄົນເດີ ຊ່ວຍກົດໄລກົດແຊ ແລະ ກົດຕິດຕາມ ໃຫ້ທາງທີມງານເຮົາມີກຳລັງໃຈໃນການເຮັດຄລິບ. ລອງຫາການຕອນເຊົ້າເບິ່ງ ຕອນແລງການຕະຫຼອດ ກໍບໍ່ຄ່ອຍໄດ້ຫຍັງ. ພາກທາງນີ້ເພິ່ນວ່າອັນພວກໄກ່ມັນຫຼາຍເດ້ ກໍເຫັນຢູ່ຮອຍມັນນະ ແຕ່ວ່າເຮົາຍັງບໍ່ມາ. ຕອນນີ້ມາຮອດກົງບັກໄຮແລ້ວ ເລີ່ມແຈ້ງແລ້ວ 5 ໂມງ 27 ແລ້ວ ຢູ່ນີ້ປະມານ 10 ປາຍນາທີ ຖ້າເບິ່ງກະຮອກມັນຍັງຊິເຂົ້າຫຼືບໍ່. ແຕ່ຍິງກະຖືກບໍ່ຄ່ອຍຕາຍ ມັນສູງ ເລີ່ມແຈ້ງ. ຕອນນີ້ກະຮອກເລີ່ມອອກແລ້ວ ກະຮອກເຂົ້າມາເປັນສິບ ຍິງໄດ້ໂຕໜຶ່ງ ໂຕທີສອງຍິງບໍ່ຕົກ. ນົກເປົ້າເລີ່ມເຂົ້າແລ້ວ. ຍິງນົກເປົ້າສາມລູກ ມື້ນີ້ລູກໜຶ່ງ ມື້ວານນີ້ລູກໜຶ່ງ ຕອນເຊົ້າວານນີ້ລູກໜຶ່ງ ສາມລູກ ຍັງບໍ່ໄດ້ຈັກໂຕເລີຍ. ຍິງບໍ່ຖືກແບບນີ້ ເສຍດາຍ ປຸ້ນລົມໂລດ ປຸ້ນລົມນັ້ນ ລົມເບິດ ສູບເພຢູ່ນຳບໍ່ເດືອນ. ປ້າ ນົກເປົ້ານີ້ຫຼາຍແຮງອີ່ຫຼີ. ຫາກະເຄີຍເຫັນນົກເປົ້າເຂົ້າແບບນີ້ ຈົນເປັນຕາຢ້ານ ເຕັມເບິດແຕ່ລະງ່າ. ຍິງບໍ່ໄດ້ສູງເລີຍນະ ເບິ່ງນະ ຫຼືວ່າຍິງຕັ້ງໂພດບໍ່ຈັກ. ຫຼາຍອີ່ຫຼີ. ຄັນອົດຍິງກະຮອກ ອົດຍິງນົກເປົ້ານີ້ໄດ້ຍິງກະຮອກໝໍ. ວານນີ້ມັນຮ້ອງເທື່ອນີ້ປະມານ 8 ບາດ ແລ້ວກະຕອນເຊົ້າວານນີ້ເຫັນຢູ່ຫວ່າງນັ້ນ ລົງໄປ. ຍິງກະຮອກຫວ່າງນັ້ນລູກໜຶ່ງ ຈັກໜ້ອຍໄປເບິ່ງຕົກຫຼືບໍ່ຕົກ ແຕ່ວ່າໝ່ອງມັນຢູ່ນະຖືກ. ຂ້ອຍໄດ້ແນວນີ້ນີ້ ຂ້ອຍຍິງນີ້ໄດ້ໂຕໜຶ່ງ. ຍິງກະຮອກມື້ເຊົ້ານີ້ກະຖືກເລີຍ. ໂຕທີສອງນີ້ ໂຕທີໜຶ່ງໄດ້ແລ້ວ ໂຕທີສອງກະຖືກ ບໍ່ຮູ້ໄປຕົກທາງໃດ. ສ່ວນໂຕທີສາມມັນຍິງນົກເປົ້າ ຍິງນະຖືກທຸກບາດເລີຍ ແຕ່ວ່າມັນບໍ່ຄ່ອຍຕາຍ. ໂອ້ຍ ຄິດວ່າມັນຕາຍເທື່ອນີ້. ໂອ້ ເບິ່ງນົກຄໍມັນເຄຍເທົ່ານັ້ນ ຄໍກັບໄກ່ປ່າ. ຍອມເລີຍ ຍິງນົກເປົ້ານີ້. ໂອ້ ບໍ່ໄດ້ສູງເດ້ ຢູ່ປາຍໆນັ້ນແຫຼະ ປະມານເຈັດແປດໂຕ. ຄິດວ່າມັນຊິຖືກປະມານສອງສາມໂຕ ແລ້ວຊິຕົກມາບາດດຽວ. ບໍ່ຖືກຈັກໂຕ. ຍິງກະຮອກມື້ເຊົ້ານີ້ກະພວກງ່າໂຕນັ້ນ ຢູ່ຫວ່າງຫັ້ນ ເຫັນແຕ່ເລືອດ. ຍິງແລ້ວກະໜ້າຊິແມ່ນຕົກຄ້າງແຖວນັ້ນແຫຼະ. ມື້ວານນີ້ກະຍິງຫວ່າງນີ້ ງ່ານີ້ເດ້ ໝຸ່ນເບິດ ຕົກຂ້າງໃນ ຫາເກັບເຫັນແຕ່ເລືອດ. ຍິງສູງບໍ່ໄດ້ເລີຍປືນ.ເດ້ ຫາກະໄດ້ກະຮອກໂຕໜຶ່ງ. ຍິງແຕ່ເຊົ້າໆພັດຖືກ ຍິງຫວ່າງສວຍນີ້ສາມບາດ ສີ່ທັງມື້ເຊົ້ານີ້ບໍ່ຖືກ. ເປົ້ານະ ຈຸກຢາກຍິງ ເປົ້ານະເຂົ້າມາອີກແລ້ວ ບິນອອກ. ວ່າຊິຖ້າຍິງກະຮອກໝໍ ບໍ່ໄດ້ຍິງດອກ. ເຮົາຍິງນົກແຫຼະ ມັນແຕກຕື່ນ ບໍ່ເຂົ້າ. ຄັນລົມມື້ເຊົ້ານີ້ຊ້ຳຊິຍິງ ເພາະວ່າມັນບໍ່ແຕກຕື່ນປານໃດ. ຫຼາຍອີ່ຫຼີກະຮອກນະ ກັບນົກເປົ້າ ນົກກະໂດກ ນົກສັງກາ ແລ້ວກະກະຫຼິວກະແທດ ຫຼາຍຢ່າງຢູ່ໃນນົກເຂົ້າມານະ. ເຂົ້າແຕ່ເດິກໆມື້ເຊົ້ານີ້. ນົກເປົ້າເຂົ້າຫຼາຍຮອບແລ້ວ. ຫຼາຍໂຕຢູ່ບໍ່? ຈົນບໍ່ຢາກຍິງແລ້ວ. ຍິງສອງບາດບໍ່ຖືກ. ຄັນເພິ່ນລົມນຳ ເປັນກະສອບພຸ້ນແຫຼະ. ເຂົ້າມາຈັກເທົ່າໃດຮອບແລ້ວ. ໂອ້ ຫຼາຍໂຕ. ໂອ້ ເຂົ້າມາອີກ. ລອງຍິງບາດສຸດທ້າຍແລ້ວຊິກັບບາດນີ້. ກະຮອກໝໍບໍ່ເຂົ້າຊ້ຳມື້ນີ້ ເພາະວ່າຂ້ອຍຍິງກະຮອກນ້ອຍສອງບາດ ຍິງນົກເປົ້າສອງບາດ ວ່າຊິຍິງອີກກະຢ້ານບໍ່ຖືກ ທັງກະດູກທັງນົກເປົ້າ. ໄກ່ນະມັນຊິເຂົ້າໄດ້ທີ່ນີ້ນະ ຂ້ອຍລົງໄປຖ້າຢູ່ລຸ່ມ ຈັກໄປທາງໃດ ທາງນົກຄໍພຸ້ນ. ນີ້ກໍອີກຕົ້ນເດ້. ອໍ ແຕ່ລະຕົ້ນບໍ່ໄດ້ທຳມະດາ ສຸດຍອດອີ່ຫຼີຄວາມຊື່ນີ້ ຊື່ຄັກຊື່ແນ່. ແນມເຫັນປາຍທາງພຸ້ນປະມານສອງກົກ ແລ້ວກໍກົກໜຶ່ງ ແລ້ວກໍກົກໜຶ່ງ ພາກກົກໄຮອີກ. ອັນນີ້ກໍລະດັບ 5 ແມັດຄືກັນ. ອໍ ແຕ່ສະອອນໄມ້. ກັບແລ້ວບັດນີ້ ໂອ້ ເມື່ອຍ ຍ່າງຂຶ້ນພູ. ທາງນັ້ນກະມີຫ້ວຍກາງນະ ແລ້ວກະບັງໄຮມາຢູ່ຄົນລະພາກຫ້ວຍພຸ້ນ. ຍອມຮັບເລີຍ ສັດຍັງອຸດົມສົມບູນອີ່ຫຼີແຖວນີ້ ແຕ່ວ່າພວກພານນີ້ ອັນກ່ອນເຂົາເຈົ້າຍິງນັ້ນ ເຂົາເຈົ້າວ່າເຫັນຮອຍມັນໄດ໋ ມັນກິນບັງໄຮບ່ອນເຂົາຢູ່ຫັ້ນ ແຕ່ເຂົາເຈົ້າໄປດັກຫຼາຍເທື່ອເລີຍ. ທີມງານປັນປໍ ພວກອັນພໍ່ມື້ວານນີ້ຫັ້ນ ລາວໄດ້ບັງລົວໂຕໜຶ່ງ ແລະ ເຫັນໂຕໜຶ່ງນະຫັ້ນ. ສ່ວນກະຮອກໝໍລາວຍິງບໍ່ຕາຍ. ຂ້ອຍຢູ່ຂ້ອຍກະເຫັນມື້ວານນີ້ໂຕໜຶ່ງ ແລ້ວກະຕອນແລກໄດ້ຍິນສຽງມັນ ຫາກບໍ່ໄດ້. ມີແຕ່ມື້ໜ້ານີ້ຫາໂອກາດມາທາງນີ້ອີກ ແຕ່ວ່າໄປໝ່ອງມີກົກກະບົກ ໝາກກະບົກ ເພາະໝູສ່ວນຫຼາຍມັນກິນໝາກກະບົກ. ໝ່ອງບໍ່ເດືອນໄປຫວ່າງກ່ອນຫັ້ນຫຼາຍແລ້ວວ່າ ຫວ່າງນີ້ບໍ່ຄ່ອຍຫຼາຍປານໃດ ໝູປ່າ. ເຫັນຮອຍກໍຮອຍເກົ່າໆ ໜ້າຈະຫຼາຍເດືອນແລ້ວ. ຫາກິນເຂົ້າກິນນ້ຳ ກັບບ້ານກັບຊ່ອງບັດນີ້ ມື້ໜ້າຄ່ອຍມາໃໝ່. ອັນນີ້ ແມ່ເວີນປຣອ ຫຼືມັນໂກະຄືອັນນັ້ນລົງເລັກ ປາຍຕະ ໃຫ້ ຄັນຢາເຮະເບີມ ລືມໄປຕາ ໄປເປາະ ຢາແລະ ລະຈິດັງໂຕມຕັກເລາະນຳ ອັນນີ້ກໍປາຍແກະໂຕມັນນີ້ ຈື່ໃຫ້ເວະຕະ ປາຍຊອຍໂຕເວີນ. ຕໍ່ມາແຕ່ຈະ ອັດຕະຊອງ ຕະຊອງ ຕະປລອງ ຕະແລະ ຕອນໂຕມາຕະໝູນເລີຍ ຕະແລະ ຕະລັງສັດ. ບົວຢູ່ຫຼາຍປັນ. ເບຍກໍຄືຫຍັນຕອບກັບເບຍພິມ ເບຍພິມປາວິ ຕົວເບຍຄືກຸລອນ ເບຍປະຕຽງກັບໝູ່ຊາດບາງທີເນຍ ໂລດໂລດເຕີມ. ປາກາເຟ ປາກາເຟ ປາກາເຟ. ໄວ້ໃຫ້ໝົດປັນກລາຍໄປ. ມີຈຽກນຳປະລອງຕັດກະຈະໄມ້ຕະ ນີ້ໂທລະສັບ ນີ້ໂທລະສັບນີ້ ມັນເດີນ. ເຊົ້າມື້ນີ້ບໍ່ເດືອນວ່າເຮົາລາມໜູກັບນົກ. ສະບາຍດີເດີ ອາຫານຮອດລະດູການ ບໍ່ຖາມກໍໄດ້. ຈັບຂຽດກໍໄດ້ ແຕ່ເມື່ອຄືນນີ້ຮັກ ໂອ້ ໜາວ ເລີ່ມໜາວແຮງອີ່ຫຼີພີ້ ຂະໜາດບໍ່ມີລົມຍັງນອນແທບບໍ່ຢາກຫຼັບສອງຄືນ. ຂ້ອຍຈົນລຸກເອົາເກີບບັງມາໃສ່ອີກ ເອົາຜ້າຫົ່ມຖ້ວມຫົວ ແລ້ວກໍເນົ່າອັນນະ ເໝັນອີກ ເນົ່າເກີບ. ກໍເຂດນີ້ຖືວ່າມັນຂະໜາດເລີຍ. ຄັນແມ່ນເປີດລົມ ໂອ້ຍ ຊ່ຳຊິຈັບ ຊ່ຳຊິເກັບນົກກະຮອກ. ປືນນີ້ບໍ່ໄດ້ດອກ ສູງ ຍິງບໍ່ຖືກ. ຕາມຟັງສຽງລົດ ສຽງຕູ້ນີ້ໜ້າຈະບໍ່ໄກປານໃດເດີ ເມືອງເຊໂປນນີ້ ປະມານ 40 ຫຼັກປະມານນີ້ແຫຼະ ໄລ່ສູງສຸດນີ້. ເພາະວ່າສະໄໝພໍ່ສະໄໝແມ່ແຕ່ກ່ອນ ເຂົາເຈົ້າພາກັນຍ່າງເອົາໄປເຊໂປນ ຍ່າງລັດທາງນີ້ແຫຼະ. ຄັນໄປທາງເມືອງນອງນັ້ນ ທາງບ້ານດົງນັ້ນ ໂຄ້ງ ທາງນີ້ແຫຼະທາງລັດ ມັນຊື່ເລີຍ. ແຕ່ວ່າພູນະ ພູສູງຢູ່ ພູບ່ອນເຂົາເຈົ້າເອີ້ນວ່າຕະໝອກນະ. ຕະໝອກກໍຄືເບິ່ງບໍ່? ຕະໝອກ ພາສາເຮົາ ໜ້າຊິແມ່ນ ຕະໝອກກໍຄືເບິ່ງນັ້ນແຫຼະ. ສຽງນົກແຊວໆ ໂຕນີ້ ສຽງຕູ້ກໍເບິດມື້ເບິດຄືນ. ໄປຮອດໃສຄືນນີ້? ຮອດໄຮ່. ໄດ້ຫຍັງຝາກໃຫ້ເມຍບັດນີ້? ເມຍເວລາເອົາໃໝ່ໆນີ້ຈະຕ້ອງເຮັດດຸໆໂລດ ຊື່ເອົາໃຈແມ່ເຖົ້າພໍ່ເຖົ້ານີ້. ເຮັດຊານ ເຮັດຫວາຍ ເຮັດຫຍັງກະຢ່າ ເອົາໄປຝາກໄປຕ້ອນ ແລ້ວກະກາງຄືນຫາຈັບປູ ຈັບປາ ຈັບຂຽດ ແບບນີ້ໄດ໋. ເຮັດໃຫ້ແບບເມຍນຳເຮົາບໍ່ທັນພຸ້ນແຫຼະ ເຂົາຢ້ານເຮົານະ. ຄັນວ່າເຮັດໃຫ້ເຂົາຮູ້ວ່າເຮົາຂີ້ຄ້ານນັ້ນ ເຂົາຊິບໍ່ຢ້ານເຮົາ. ເວລາເຮົາໃສ່ເຂົາແລ້ວເຂົາບໍ່ຢາກເຮັດ ເພາະວ່າເຮົາຂີ້ຄ້ານເດ້. ເຮົາເປັນຫົວໜ້າຄອບຄົວ ເຮົາຕ້ອງແບບວ່າ ຕ້ອງເຮັດດີກວ່າທຸກຢ່າງຫັ້ນແຫຼະ ນຳພາເຂົາເຮັດນັ້ນເຮັດນີ້. ບໍ່ໝານບໍ່ ຈັບປືນກໍບໍ່ໄດ້ຫຍັງ ນົກໂຕໜຶ່ງກໍບໍ່ຕາຍ. ຕາຍແລ້ວ ເຮັດໃດຊິໄດ້ນ້ອງເມຍບັດນີ້. ກໍແລ້ວ ຍິງນົກກໍບໍ່ໄດ້ ຍິງບໍ່ຖືກ ການປືນແກັບ ແກັບກັບມັນ ໂຕບໍ່ຖືກກໍບໍ່ຖືກຄືເກົ່າ. ມັນກໍມີໂຕຖືກໂຕບໍ່ຖືກຄືກັນແຫຼະ. ຍັງບໍ່ນຳນີ້ ກາເຟ. ອາຫານເຊົ້າ ລາມໜູ ລາມກະຮອກ ລາມໜູຢູ່ພີ້ ໃສ່ຜັກຄູນຳກໍມີ ຫອມໄດ໋ຜັກຄູນ. ແຖວບ້ານນັ້ນປູກບໍ່ຄ່ອຍງາມປານໃດ ເພາະວ່າດິນມັນບໍ່ອຸດົມສົມບູນ. ຢູ່ພີ້ປູກຂ່າ ປູກຂີງ ປູກຫຍັງກໍງາມ. ອໍ ລາມ ມື້ນີ້ປ່ອຍໃຫ້ ນາຍພານເດືອນເຮັດກິນ. ຊົນເດັດ ຊົນເດັດ. ເອົາມືເລີຍເນາະ. ຄົນບໍ່ໄປຫາກິນຢູ່ຫ້ອງພັກ ຢູ່ບ່ອນ ຢູ່ບ່ອນພັກ ຄືຊິຫອມຄັກແຫຼະ. ໂອ້ ແລ້ວກໍມັນຄັກ. ແມ່ນ ມືບໍ່ລ້າງ ໜ້າບໍ່ຊ່ວຍ ໜ້າບໍ່ສົດ ເຫຼືອບາງໜຶ່ງ ພໍດີ. ຮອງຕີນ. ຕົວຮ້ອນແລະແຊບ ຫອມ ຫອມ. ໂອ້ໂຫ ມັນຊອດຍຳໄດ້ເຫາະ? ໂຈ້ແທ້ໆ ເຮົາທັນ. ຖ້າກິນເຂົ້າເຊົ້າພຸ້ນແຫຼະ ປະມານ 11 ໂມງພຸ້ນແຫຼະຈະໄດ້ກິນ. ຕອນນີ້ຫາກະ 10 ໂມງ 45 ອາບນ້ຳອາບຫຍັງລຽບຮ້ອຍ ແລ້ວກະເຄື່ອງຂອງນະເກັບໄວ້ລຽບຮ້ອຍແລ້ວ ແຕ່ລະຄົນ. ຜູ້ ເບິ່ງເຄື່ອງນະ ກະເປົາແຕ່ລະຄົນ ເຄື່ອງນີ້ຕອນມາກະຫຼາຍ ຕອນກັບກະຫຼາຍ. ທະຫານ ເຮົາແຫຼະ ທະຫານເຂົ້າປ່າເຂົ້າດົງ ເຂົ້າສານເຮົາ ບໍ່ມີໃຜມາເລີຍ. ໜັກຄືເກົ່າເລີຍຕອນກັບ. ກຳໄລແຫຼະ ບໍ່ໄດ້ຊື້. ມາເດີ ກິນເຂົ້ານຳກັນ. ມື້ນີ້ພໍ່ດາວໄດ້ຫຍັງມື້ນີ້? ໄດ້ກະຮອກ. ໂອ້ ເພິ່ນໝານທຸກເທື່ອເລີຍເດ້. ຕອນເຊົ້າກໍໄດ້ ຕອນແລງກໍໄດ້ ໄດ້ຕະຫຼອດ. ຂ້ອຍໄດ້ຕະຫຼອດຄືກັນ ແຕ່ວ່າໄດ້ແຕ່ນົກກັບກະຮອກ. ມາ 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 ເບິ່ນຫຼາຍເດ້. ມາເດີພີ່ນ້ອງ ກິນເຂົ້ານຳກັນ. ນີ້ ກິນຫາງກ່ອນນີ້. ລະບົບອັນນີ້ມວຍນີ້ ບໍ່ເລະມັນຕັ້ງນີ້ ແມ່ນປະກູລະບ່ອນຈຸດເດ້ ອັນຈັບຈຸດ GPS ຄາເລະມັນເຈົ້າ ຄາເບິ່ນຍັນໄປສະຫວັນນັ້ນ ລະກັບດອກບັນຊີໃໝ່ ມວຍເຕະ ບາດເບີໃຫ້ນຳເບີເບຍ ໄປຫຼັກຖານໄມ່ຖ່າຍຄລິບ ເຊື່ອມໄປຈຳໜ້າໄມ່ຕະລະ ງານໄມ່ຖ່າຍນີ້ ໄປຢູທູບຕະກ່ອນ ມັນຈັບດອກ ມາໃຫ້ອັນນີ້ ອັນນີ້ ຖ່າຍນີ້ກະແນງໂດນນີ້ ອັນເຫີມຕະອັນເຕີງຈາໂດຍ ມາຕະ ຕອນນັ້ນເນາະ ຢືນຢັນຕົວຕົນນະ ຕອນນັ້ນໄປຕະຫານເຮືອນມັນນີ້ຈ້ະ. ຊຽງຕູທາງອັນເມືອງເຊໂປນ ເປີດຕະຫຼອດເລີຍ. ຄືເຮົາມາປ່າ ຫຼັງຈາກກ່ອນເຮົາກັບນີ້ແມ່ນເຮົາຈູດ ແຕ່ບາງຄັ້ງເຮົາຖ່າຍ ບາງຄັ້ງເຮົາກໍບໍ່ຖ່າຍ ພວກແບບນີ້ນະ ພວກເສດແບບນີ້ ເພາະວ່າເວລາມັນຝົນຕົກແລ້ວນ້ຳມັນໄຫຼສູ່ຫ້ວຍສູ່ຮ່ອງນັ້ນ ມັນຈະເປື້ອນ. ຈະຖິ້ມວ່າດີບໍ່ ມັນກໍບໍ່ດີຫັ້ນແຫຼະ ແຕ່ວ່າມັນກໍເພາະມັນໃໝ່. ກໍເປັນເຈົ້າໃນ. ທາງນີ້ກໍໜ້າຈະມີກົກໝາກໄຮຄືກັນແຫຼະ ຟັງສຽງນົກກະໂດກ. ກະສະຫຼັບສັບປ່ຽນພີ່ນ້ອງ ແບບວ່າເຂົ້າປ່າແລ້ວກະ ພັກຜ່ອນຢູ່ບ້ານ. ແຕ່ຮອບໜ້ານີ້ຍັງບໍ່ຮູ້ວ່າຊິລຸຍໄປທາງໃດ. ດຽວນີ້ໄປທາງໃດກໍໄດ້ ເພາະວ່າມັນເລີ່ມເຂົ້າສູ່ລະດູແລ້ງແລ້ວ ມັນກະໄປມາສະດວກສະບາຍ ບໍ່ຄືຍາມຝົນຍາກ. ຄືຫ້ວຍນີ້ ຖ້າຍາມຝົນນີ້ກະຈະຂ້າມບໍ່ໄດ້ ເປັນຫ້ວຍໃຫຍ່ນະ. ມາບໍ່ສຸກ ໄປ ກັບບ້ານກ່ອນບັດນີ້. ອັນນີ້ກັບໜ້ອຍ ໄປໜ້ອຍ. ຫຼັງກິນເຂົ້າ ເດີນທາງກັບບ້ານແລ້ວບັດນີ້ນີ້. ໂອ້ ຕອນມາກະເມື່ອຍ ຕອນກັບແຮງເມື່ອຍ. ກູຈະວ່າຕາຍ. ອໍ ຂຶ້ນພູນີ້ ເບິ່ງຮອຍລົດຈັກນີ້ ເຂົາເຈົ້າລົງມາ ພວກຫວຽດ ເຂົາເຈົ້າເຮັດກັງຫັນໄຟຟ້າກະແສລົມ. ຕໍ່ໄປມັນຊິເປັນທາງດີລະທາງນີ້. ເມື່ອຍ ໂອ້ຍ ເມື່ອຍ. ເບິ່ງເຄື່ອງນີ້. ຍ່າງນີ້ປະມານຫວ່າງ 30-40 ນາທີພຸ້ນແຫຼະກວ່າຈະຮອດ ຄັນໄລ່ຕ່ຳເດ້ ຄັນບໍ່ກໍເປັນຊົ່ວໂມງພຸ້ນແຫຼະ ເພາະລົດໄຖມາບໍ່ຮອດພີ້. ຄັນຂີ່ທາງໂຄ້ງນີ້ຮອດຢູ່ ຄັນຂີ່ທາງໂຄ້ງນີ້ ແຕ່ວ່າລັດທາງຊື່ແລ້ວບໍ່ຮອດ. ເອົາ ພີ່ນ້ອງເອີຍ ສຳລັບຄລິບວິດີໂອນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນ. ຖ້າຕິດຕາມອີພີໜ້າວ່າເຮົາຈະໄດ້ໄປທາງໃດອີກ. ກ່ອນອື່ນກໍຕ້ອງຂອບໃຈພໍ່ແມ່ພີ່ນ້ອງໝົດທຸກຄົນ ທີ່ກົດໄລກົດແຊ ແລະ ກົດຕິດຕາມໃຫ້ກຳລັງໃຈບ່າວຮຽງມາຕະຫຼອດ. ຖ້າໄປຕິດຕາມໃນອີພີໜ້າພີ່ນ້ອງ. ບາຍກ່ອນ.